ປີ 2025 ແຂວງຊຽງຂວາງມີຜູ້ເສຍຊີວິດສີ່ຄົນ ຈາກການລັກລອບຂຸດຄົ້ນແຮ່ທາດ. ວັນທີ 21 ຕຸລາ 2025 ທີ່ຫ້ອງວ່າການແຂວງຊຽງຂວາງ ໄດ້ຈັດກອງປະຊຸມປຶກສາຫາລືການແກ້ໄຂບັນຫາການລັກລອບຂຸດຄົ້ນຊັບພະຍາກອນທຳມະຊາດ ແຮ່ຄຳ ລະຫວ່າງຄະນະສະເພາະກິດ 47/ນຍ ແລະ ຄະນະສະເພາະກິດແຂວງຊຽງຂວາງ ໂດຍການເປັນປະທານຂອງພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າແກ້ໄຂບັນຫາແຮ່ທາດຂັ້ນສູນກາງ, ທ່ານ ບົວເງິນ ຫຸມໄຊຍະພົມ ຮອງເຈົ້າແຂວງແຂວງຊຽງຂວາງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ພົນຈັດຕະວາ ວັນທອງ ພົງສະຫວັນ ຄະນະປະຈຳພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ລາຍງານການສະກັດກັ້ນ ແລະ ແກ້ໄຂບັນຫາການລັກລອບຂຸດຄົ້ນແຮ່ຄຳ. ພະແນກການທີ່ກ່ຽວຂ້ອງໄດ້ໂຄສະນາເຜີຍແຜ່ນິຕິກຳຕ່າງໆ ເພື່ອໃຫ້ປະຊາຊົນ ແລະ ຜູ້ປະກອບການໄດ້ຮັບຮູ້ເຂົ້າໃຈ, ໄດ້ສະກັດກັ້ນການລັກລອບຂຸດຄົ້ນແຮ່ຢູ່ບັນດາເມືອງຂອງແຂວງ, ເຊິ່ງບາງພາກສ່ວນກໍນຳໃຊ້ກົນຈັກ, ຈຳນວນໜຶ່ງກໍໃຊ້ແຮງງານຂຸດດ້ວຍມື, ນຳສານເຄມີສະກັດເອົາຄຳ, ເຊິ່ງເຮັດໃຫ້ມີການລະເມີດຕໍ່ກົດໝາຍ ແລະ ພາໃຫ້ເກີດມີປາກົດການຫຍໍ້ທໍ້ຕ່າງໆ. ໃນປີ 2025 ມີເຫດການດິນຍຸບຖົມຮູທີ່ເຂົ້າໄປຂຸດອອກມາບໍ່ໄດ້ ເສຍຊີວິດສີ່ຄົນ ແລະ ຍັງອີກຈຳນວນໜຶ່ງເສຍຊີວິດໃນກໍລະນີດຽວກັນ, ແຕ່ພວກເຂົາບໍ່ລາຍງານໃຫ້ເຈົ້າໜ້າທີ່ຮັບຮູ້, ໂດຍສະເພາະແມ່ນຢູ່ພູແຮ່. ເຖິງແມ່ນວ່າກົດໝາຍວ່າດ້ວຍແຮ່ທາດ, ການໂຄສະນາ ແລະ ມາດຕະການຕ່າງໆແລ້ວກໍຕາມ, ກໍຍັງມີການລະເມີດຂຸດຄົ້ນແຮ່ທາດຢູ່. ຜູ້ແທນກອງປະຊຸມໄດ້ສົນທະນາແລກປ່ຽນຄຳຄິດເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງຄະນະສະເພາະກິດຂັ້ນສູນກາງ ແລະ ຂັ້ນແຂວງ ລວມສູນ ມີຜົນສຳເລັດສູງ. ໂອກາດນີ້ ທ່ານພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ມີຄຳເຫັນຊີ້ນຳ ເນັ້ນໃຫ້ກວດກາຄືນບັນດາໂຄງການຂຸດຄົ້ນແຮ່, ການເກັບພັນທະ, ກວດການ້ຳໜັກລົດຂົນແຮ່, ສືບຕໍ່ໂຄສະນາ, ໂດຍສະເພາະແມ່ນຄຳສັ່ງ 06 ແລະ ຄຳສັ່ງຂອງລັດຖະບານ ຜັນເປັນຄຳສັ່ງຂອງແຂວງ, ການລັກຂຸດຄົ້ນແຮ່ຄຳຕົກຂ້ອນໃຫ້ກວດກາຍຶດ ແລະ ເຂົ້າສູ່ລະບຽບການ, ສືບຕໍ່ຕິດຕາມກວດກາເປັນປົກກະຕິ, ບັນຫາລົດເຖື່ອນ, ລັກລອບຕັດໄມ້ ແລະ ການຄ້ານອກລະບົບ ໃຫ້ສືບຕໍ່ແກ້ໄຂ, ຫັນເຂົ້າສູ່ລະບຽບກົດໝາຍ.